ທີ່ອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ມອບເຄື່ອງບັນເທົາທຸກ ແລະ ເງິນຊ່ວຍເຫຼືອຈຳນວນ 5 ລ້ານກີບ ໃຫ້ແກ່ຄອບຄົວທີ່ຖືກໄຟໄໝ້ຢູ່ທີ່ບ້ານສະພາຍ. ຕອນບ່າຍຂອງວັນທີ 22 ພຶດສະພານີ້, ພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ນຳເອົາເຄື່ອງຊ່ວຍເຫຼືອ, ໃນນັ້ນປະກອບມີສາດ, ເສື່ອ, ໝອນ, ຜ້າຫົ່ມ, ມຸ້ງ, ເຂົ້າສານ ແລະ ເຄື່ອງໃຊ້ທີ່ຈຳເປັນພາຍໃນຄົວເຮືອນ, ພ້ອມດ້ວຍປັດໄຈຈຳນວນໜຶ່ງ ລວມມູນຄ່າ 5 ລ້ານກວ່າກີບ ໄປມອບໃຫ້ແກ່ສາມຄອບຄົວພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກເຫດການໄຟໄໝ້ເຮືອນຢູ່ຄຸ້ມສະພາຍເໜືອ ທີ່ຂຶ້ນກັບບ້ານສະພາຍ. ຕາງໜ້າຮັບໂດຍສາມຄອບຄົວປະຊາຊົນທີ່ໄດ້ຮັບຜົນກະທົບ ມີພະອາຈານ ຄຳໝັ້ນ ທະນະບັດ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ອົງຊ່ວຍວຽກງານບໍລິຫານອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ພ້ອມດ້ວຍທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ. ມີອົງການປົກຄອງບ້ານດັ່ງກ່າວເຂົ້າຮ່ວມ. ທັງນີ້ກໍເພື່ອເປັນການຊ່ວຍເຫຼືອບັນເທົາທຸກໃຫ້ກັບປະຊາຊົນສາມຄອບຄົວທີ່ປະສົບເຄາະຮ້າຍຈາກອັກຄີໄພ ໃຫ້ໄດ້ຮັບການຊ່ວຍເຫຼືອຢຽວຢາໃນຂັ້ນເບື້ອງຕົ້ນ.